ເອີຍ ໜັກເດ້ພີ່ນ້ອງເອີຍ. ຖ້າເປັນຜູ້ຊາຍນີ້ໜ້າຈະຫາບ ຫຼືວ່າແບກບໍ່ໄດ້ເນາະ ມັນໜັກ. ທຸກຄົນເອີຍ ໄປຢູ່ນຳເຮືອນນຳຊານກໍຄື ມັນເປັນບ່າວສາວກໍຄືແບບນີ້ເນາະ ຄືເຂົາເຈົ້າຊ່ວຍວຽກຂອງ ນີ້ ສຸດຍອດເລີຍ. ອຸປະກອນເປົ່າໄຟນະ. FC ຝັ່ງໄທຕາມຫາ ຖາມນ້ອງວ່າໂສດຢູ່ບໍ່? ໂສດ. ໂສດອີ່ຫຼີພີ່ນ້ອງ ເພິ່ນບໍ່ໄດ້ຕົວະເດ້. ແຕ່ວ່າມີ FC ຝັ່ງໄທ ແລ້ວກະສົນໃຈນ້ອງເນາະ ບໍ່ຮູ້ວ່ານ້ອງຊິຮັບໄດ້ຫຼືບໍ່ ກະບໍ່ຮູ້ໃຈນ້ອງເນາະ. ຮັບໄດ້ເດີ. ເຮົາກະ ສະບາຍດີ. ສະບາຍດີເດີ. ຍັງໂສດແທ້ບໍ່? ໂສດ. ມີ FC ຫຼາຍຄົນເດີສົນໃຈເຈົ້າ ບໍ່ຮູ້ວ່າຊິຮັບໄດ້ຢູ່ບໍ່ເນາະ. ໂອ້ ຮັບໄດ້ເບິດ ຢ້ານແຕ່ FC ຫັ້ນແຫຼະຮັບບໍ່ໄດ້ຂ້ອຍ. ຖ້າວ່າ ຂ້ອຍໄດ້ກໍໄດ້ເບິດ. ຖ້າວ່າມີຄົນຝັ່ງໄທສົນໃຈນ້ອງນີ້ ເຮັດແນວໃດເພື່ອຊິໄດ້ນ້ອງ? ຕິດຕໍ່ກັນ ມາຫາຢູ່ເຮືອນ. ມາຫາຢູ່ເຮືອນ ລົມກັນກ່ອນເນາະ ຈຶ່ງເອົາເນາະ. ໂດຍ. ເລື່ອງຄ່າສິນສອດ ຄ່າດອງ ອັນນັ້ນກະເວົ້າຕາມຫຼັງເນາະ. ແມ່ນ. ເວົ້າອີ່ຫຼີບໍ່? ເວົ້າອີ່ຫຼີ ບໍ່ໄດ້ ອີ່ຫຼີບໍ່? ຖ້າວ່າມີ FC ສົນໃຈນ້ອງນີ້ ນ້ອງຊິເຮັດແນວໃດ? ເພິ່ນໃຫ້ໄປຢູ່ນຳໄປບໍ່ ຫຼືວ່າໃຫ້ຢູ່ນີ້ ໃຫ້ເຮັດເຮືອນນຳກັນຢູ່ໃນບ້ານເຮົານີ້? ອັນກະແລ້ວແຕ່ສະດວກ ຖ້າວ່າອັນນັ້ນກະຢາກຢູ່ນີ້ແຫຼະ ຢາກເບິ່ງພໍ່ແມ່ຫັ້ນນະ. ອໍ ເພິ່ນກະ ພໍ່ແມ່ເຖົ້າ ບໍ່ມີໃຜເບິ່ງແຍງ. ທັກທາຍສະບາຍດີ ແລະກະສະຫວັດດີ FC ເບິດສູ່ຜູ້ສູ່ຄົນ. ເຊິ່ງມື້ນີ້ເຮົາກະມາຫາສາວດີກັບສາວສະອັນຄືເກົ່າພີ່ນ້ອງ. ສຳລັບຄລິບນີ້ກະຢ້ຽມຢາມນ້ອງໆ ຈັ່ງໃດກະຝາກກົດຕິດຕາມແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ເພາະວ່າຊ່ວງນີ້ກະບໍ່ມີຄລິບໄດ້ລົງເນາະ ກະບໍ່ໄດ້ຄ່ອຍວ່າງເດ້ພີ່ນ້ອງເອີຍ. ເອົາ ຈັ່ງໃດກະໄປຮັບຊົມກັນເລີຍພີ່ນ້ອງເອີຍ. ກ່ອນຈະໄປຮັບຊົມ ຢ່າລືມກົດຕິດຕາມແດ່ເດີພີ່ນ້ອງ. ນີ້ກໍຄືເຮືອນຂອງສາວດີເນາະ ແຕ່ວ່າເພິ່ນຊິພາເຮົາໄປເຮືອນຂອງສາວສະອັນອີກພີ່ນ້ອງ. ສາວສະອັນກະຢູ່ເຮືອນ. ໂອ້ ຮ້ອນເນາະ. ເປີດບໍ່? ມາສອງຄົນຄືເກົ່າ. ສະບາຍດີ ຊື່ຫຍັງເນາະ? ອ້າວ ອັດອ່ອນນະ. ລູກສາວຂອງສາວດີເນາະ. ນີ້ກໍຄືລູກສາວຂອງເພິ່ນເນາະ. ດື້ໄດ໋ເດັກນ້ອຍນີ້ລະ. ໄດ້ກະເຕົາໂທລະສັບຍາວອັນນີ້ ມາໃນໄວເນາະ ມາໃນໄວ. ຕອນນີ້ກະຢູ່ທີ່ໝູ່ບ້ານຂອງສາວດີຄືເກົ່າເດີພີ່ນ້ອງເອີຍ. ໄປ ຕອນນີ້ສາວດີພາເຮົາໄປເຮືອນສາວສະອັນເນາະ. ສາວສະອັນກຳລັງ ບໍ່ຮູ້ວ່າເພິ່ນກຳລັງເຮັດຫຍັງຢູ່ເນາະ. ຕົ້ນບັກໝີ່. ໃສເຮືອນສາວສະອັນ ຍັງໃກ້ບໍ່? ຢູ່ປ່າ. ຕອນນີ້ເຮົາເດີນທາງໄປຫາເຮືອນສາວສະອັນ ຍັງໄກຢູ່ເດ້. ສາວດີພາໄປພີ່ນ້ອງ. ໂອ້ ນີ້ໜ້າຈະເປັນອັນໃດ ເອີ້ນເລົ້າເຂົ້າເນາະ ບ່ອນເຂົາໃສ່ເຂົ້າ. ໝູ່ບ້ານນີ້ສ່ວນຫຼາຍເຂົາເຈົ້າປູກຫວາຍພີ່ນ້ອງ ຫຼາຍເດ. ວ້າ ພີ່ນ້ອງ ອັນນີ້ກໍຄືເຮືອນຂອງແບ້ເນາະ ເພິ່ນເຮັດຄັກອີ່ຫຼີເດ້ ເພິ່ນຕົບແຕ່ງນີ້ ປ້າ ຄືກະດູກປາ. ເບິ່ງພີ່ນ້ອງ ຄັກອີ່ຫຼີເດ້. ອັນນີ້ກໍຄືເຮືອນຂອງແບ້ເນາະ. ຕັກຢູ່ໃສອີກ? ເປັນວ່າໄປ ໄປຢູ່ນີ້ ໄປ ໄປ ໄປໃສ? ໄປເບິ່ງສາວອັນໄປຕັກນ້ຳ. ໃສ ສາວສະອັນໄປຕັກນ້ຳແລ້ວ. ນີ້ກໍຄືເຮືອນຂອງສາວສະອັນເນາະ ແຕ່ວ່າເພິ່ນໄປຕັກນ້ຳແລ້ວພີ່ນ້ອງເອີຍ. ຕອນນີ້ເປັນປະມານ ໂອ້ ນັ້ນເພິ່ນກຳລັງຕຳເຂົ້າຢູ່ພີ່ນ້ອງເອີຍ. ເພິ່ນເມືອແລ້ວສາວສະອັນ. ໂອ້ ສະບາຍດີ ສະບາຍດີ ສະບາຍດີ. ສາວສະອັນຄົນງາມໄປຕັກນ້ຳພີ່ນ້ອງເອີຍ. ດຸເດ້ສາວສະອັນນີ້ເດ້ ດຸຂະຫຍັນຊ່ວຍວຽກພໍ່ແມ່. ເຮົາເປັນຄົນໄປເບິ່ງ. ປ້າ ເອີຍ ເອີຍ ໜັກເດ້ພີ່ນ້ອງເອີຍ. ຖ້າເປັນຜູ້ຊາຍນີ້ໜ້າຈະຫາບ ຫຼືວ່າແບກບໍ່ໄດ້ເນາະ ມັນໜັກ. ແຕ່ວ່າຜູ້ຍິງເພິ່ນນະຄຸ້ນເຄີຍກັບການຕັກນ້ຳຕຳເຂົ້າ. ໂອ້ ນ້ຳກໍຫຼາຍພີ່ນ້ອງ ເຕັມເລີຍ. ປ້າດ ອັນເຮົານີ້ບໍ່ໄດ້ແລ້ວ ເຕັມເລີຍພີ່ນ້ອງເອີຍ. ສອງຄຸອັນນີ້ໜ້າຈະເປັນຄຸທີ່ວ່າເຂົາໃສ່ສີເນາະ ສີທາເຮືອນນັ້ນແຫຼະ. ອັນນີ້ກໍຄືເຮືອນຂອງສາວສະອັນພີ່ນ້ອງ. ເຮົາກະມາເຮືອນຂອງນ້ອງຄັ້ງແລກ. ສ່ວນຫຼາຍເຮົາຈະມາຖ່າຍຄລິບຢູ່ເຮືອນສາວດີ ແຕ່ວ່າມື້ນີ້ສາວດີພາເຮົາໄປເຮືອນຂອງສາວສະອັນອີກພີ່ນ້ອງເອີຍ. ນາງເອກກຳລັງລົງມາແລ້ວບັດນີ້. ເຮັດຫຍັງ? ເຮັດຫຍັງເບາະສາວສະອັນ? ໜຶ້ງເຂົ້າບໍ່? ຄິດວ່າໜຶ້ງແລ້ວເດ້. ໄປ ບັດນີ້ເຮົາຊິມາ ສາວສະອັນກຳລັງກຽມຊິໜຶ້ງເຂົ້າເດ້ພີ່ນ້ອງ. ຫຼັງຈາກໄປຕັກນ້ຳແລ້ວ ສາວລາວໃນເຂດຊົນນະບົດເຂົາເຈົ້າກະຊ່ວຍວຽກພໍ່ແມ່ ຂະຫຍັນຢູ່ເດ້ພີ່ນ້ອງເອີຍ. ງາມແລ້ວເດ້ ສາວສະອັນ ຄົນທີ່ FC ຕາມຫາ. ເອົາເລີຍ ເອົາເລີຍ. ປ້າດ ຂະຫຍັນອີ່ຫຼີເດ້ສາວສະອັນ ພີ່ນ້ອງເອີຍ. ອັນນີ້ກໍຄືກຽມ ກຽມໜຶ້ງເຂົ້າ ໜຶ້ງເຂົ້າພີ່ນ້ອງ. ກໍເລີຍຊ່ວຍວຽກພໍ່ແມ່ ຄືກໍຊ່ຳນີ້ລະເນາະ ກໍຕ້ອງຮອດຍາມ 3 ໂມງແລງ ແລ້ວກໍ 4 ໂມງແລງ ເຂົາເຈົ້າ ເຂົາເຈົ້າກະໜຶ້ງເຂົ້າເລີຍເນາະ ທຸກຄົນເອີຍ. ຢູ່ນຳເພື່ອນນຳຊານກໍຄື ມັນເປັນບ່າວສາວກໍຄື ແບບນີ້ເນາະ ຄືເຂົາເຈົ້າຊ່ວຍວຽກຂອງພໍ່ແມ່ກໍ ເຂົາເຈົ້າໜຶ້ງເຂົ້າ ແລ້ວກໍເອົາລູກເອົາຫຼານ ບໍ່ແມ່ນຫຼານລູກ ຂໍໂທດເດີ ລູກແມ່ກໍເອົາຫຼານ ກໍຢູ່ເຮືອນນັ້ນແຫຼະ ຕຳນ້ຳຕຳເຂົ້າຫັ້ນ ຕ້ອງສະຫຼອດ ຄືແບບນີ້ທຸກຄົນ ຄືຮັບເບິ່ງ ຕິດຕາມ ຝາກກຳລັງໃຈໃຫ້ FC ຫຼາຍໆຄົນ ເຂົ້າມາແວະມາຊົມ ຄັ້ງໜຶ່ງເທື່ອໜຶ່ງທຸກຄົນເດີ ຄັ້ງໜຶ່ງເທື່ອໜຶ່ງ. ອັນນີ້ແມ່ນເຮືອນຊານຂອງເຂົາເຈົ້າ ຕອນນີ້ຂອງເຂົາເຈົ້າວ່າ ອັນ ກໍຄືຢູ່ທາງເທິງນີ້ ນີ້ກໍຄືນ້ຳບາດານເນາະ ທີ່ວ່າສາວສະອັນເພິ່ນໄປຕັກມື້ກີ້ນີ້ພີ່ນ້ອງ. ສາວລາວບ້ານປ່າ ອັນເນາະ ສາວສະອັນໃຫ້ໝູດເດີ. ຕູ້ ໜັກບໍ່? ໜັກແລ້ວເນາະ. ໂອ້ ຄິດສົງສານນ້ອງເດ້ ດຸແທ້ FC ຫຼາຍໆຄົນ ດຸແຮງ. ນີ້ກໍຄືບ່ອນເຮັດຢູ່ເຮັດກິນຂອງສາວສະອັນເດີພີ່ນ້ອງ. ເພິ່ນກະຫາກະເມືອຈາກຕັກນ້ຳ ແລ້ວກະໜຶ້ງເຂົ້າອີກພີ່ນ້ອງເອີຍ. ປາໂທ້ ຮ້ອນນີ້. ອັນນີ້ກໍຄືເຮືອນຄົວເນາະ ບ່ອນນັ້ນກໍຄືເຮືອນບ່ອນນອນພີ່ນ້ອງ. ທີມງານຕົວນັ້ນກໍບໍ່ໄດ້ຂຶ້ນມາເລີຍ. ໄປໃສ? ບໍ່ ຕະດາເນຍ ຈັກແນວໃດເຂົາເອີ້ນນະ. ຕອນນີ້ສາວສະອັນກຳລັງລົງຕະດາເນຍພີ່ນ້ອງ. ນັ້ນ ຢູ່ໄປຕັດຟືນເນາະ. ປາຕຸ ນີ້ ນີ້ ສຸດຍອດເລີຍ. ລະວັງຖືກຄວັນເດີ. ປາໂທ້ ດຸອີ່ຫຼີພີ່ນ້ອງ ສາວສະອັນ. ອັນນີ້ກໍຄືເປັນຟືນເນາະ ຟືນເພິ່ນກຽມດັງໄຟພີ່ນ້ອງ. ອາ ຢ້ຽມ ເກັ່ງນະພີ່ນ້ອງ. ຊາວລາວເຂດນີ້ຂະຫຍັນເດ້ພີ່ນ້ອງເອີຍ. ໂອ້ ມີອຸປະກອນເປົ່າໄຟນະ. ວນີ້ກໍຄືຟືນເນາະ. ອັນນີ້ກໍຄືເຮືອນຂອງນ້ອງແທ້ໆເລີຍເນາະ. ເຮືອນຂອງນ້ອງມີຈັກຄົນບໍ? ຫົກຄົນ. ໂອ້ ຫົກຄົນ. ນ້ອງນີ້ເປັນເອື້ອຍກົກ ຫຼືວ່າລູກສາວຫຼ້າ? ເອື້ອຍກົກ. ປ້າ ເອື້ອຍກົກເດ້ພີ່ນ້ອງເອີຍ. ນຳພາຊ່ວຍວຽກພໍ່ແມ່ ຕັກນ້ຳກໍໄດ້ ເປົ່າໄຟກໍເກັ່ງພີ່ນ້ອງ. ໜຶ້ງເຂົ້າກໍເປັນ ຜູ້ໃດເອົານີ້ບໍ່ຜິດຫວັງເລີຍພີ່ນ້ອງເອີຍ. ສາວສະອັນ. ສະບາຍດີສາວສະອັນ ຍັງໂສດແທ້ບໍ່? ໂດຍ. FC ຕາມຫາຢູ່ເດີ ມີຫຼາຍຄົນສົນໃຈນ້ອງ ໂດຍສະເພາະ FC ຝັ່ງໄທນີ້ແຫຼະ ເພິ່ນວ່າສົນໃຈນ້ອງສາວສະອັນເດີ. ເຮົາກະຕອບເພິ່ນວ່າ ບໍ່ຮູ້ໃຈນ້ອງວ່າ ບໍ່ຮູ້ວ່ານ້ອງຮັບໄດ້ຫຼືບໍ່ເນາະ. ເມົາກໍເສົ້າເອັດ. FC ຝັ່ງໄທຕາມຫາ ຖາມນ້ອງວ່າໂສດຢູ່ບໍ່? ໂສດ. ໂສດອີ່ຫຼີພີ່ນ້ອງ ເພິ່ນບໍ່ໄດ້ຕົວະເດ້. ແຕ່ວ່າມີ FC ຝັ່ງໄທ ແລ້ວກະສົນໃຈນ້ອງເນາະ ບໍ່ຮູ້ວ່ານ້ອງຊິຮັບໄດ້ຫຼືບໍ່ ກະບໍ່ຮູ້ໃຈນ້ອງເນາະ. ຮັບໄດ້ເດີ. ເຮົາກະ ພີ່ນ້ອງ ເພິ່ນວ່າຮັບໄດ້ພີ່ນ້ອງ ແທ້ບໍ່? ແທ້. ຢ່າມາຕົວະເພິ່ນເດີ. ບໍ່. ຈັກໜ້ອຍເພິ່ນຊິເສຍໃຈພີ່ນ້ອງເອີຍ. ບໍ່ແມ່ນຊິເວົ້າຫຍອກຊື່ໆ ບັດເພິ່ນມານີ້ກະແລ່ນໜີເຂົ້າປ່າອີກ. ມາເລີຍ. ມາເລີຍບໍ່? ໂດຍ. ໃຫ້ເພິ່ນມາຂໍເລີຍບໍ່? ຕອນນີ້ນ້ອງສາວສະອັນເພິ່ນກະໜຶ້ງເຂົ້າພີ່ນ້ອງ. ເຮົາກະ ທຳອິດເຮົາກະມາເຮືອນສາວດີ ແຕ່ວ່າເພິ່ນພາໄປຢູ່ເຮືອນນ້ອງສາວສະອັນນີ້. ສາວສະອັນຍັງໂສດຢູ່ເດີພີ່ນ້ອງເອີຍ ສົນໃຈກະມີແຕ່ມາທັກຫຼິ້ນນຳນ້ອງເລີຍນະ ບໍ່ວ່າຈະເປັນເຟສຫຼືຫຍັງ ແຕ່ເຮົາຍັງບໍ່ມີເຟສຂອງນ້ອງ. ສະບາຍດີສາວດີ ສະບາຍດີ FC ກ່ອນ. ເມື່ອກີ້ນີ້ເຮົາກະບໍ່ທັນໄດ້ສະບາຍດີເນາະ. ສະບາຍດີ. ສະບາຍດີເດີ. ຍັງໂສດແທ້ບໍ່? ໂສດ. ມີ FC ຫຼາຍຄົນເດີສົນໃຈເຈົ້າ ບໍ່ຮູ້ວ່າຊິຮັບໄດ້ຢູ່ບໍ່ເນາະ. ໂອ້ ຮັບໄດ້ເບິດ ຢ້ານແຕ່ FC ຫັ້ນແຫຼະຮັບບໍ່ໄດ້ຂ້ອຍ. ຖ້າວ່າ ຂ້ອຍໄດ້ກໍໄດ້ເບິດ. ຖ້າວ່າມີຄົນຝັ່ງໄທສົນໃຈນ້ອງນີ້ ເຮັດແນວໃດເພື່ອຊິໄດ້ນ້ອງ? ຕິດຕໍ່ກັນ ມາຫາຢູ່ເຮືອນ. ມາຫາຢູ່ເຮືອນ ເອົາລົມກັນກ່ອນເນາະ ຈຶ່ງເອົາເນາະ. ໂດຍ. ເລື່ອງຄ່າສິນສອດ ຄ່າດອງ ອັນນັ້ນກະເວົ້າຕາມຫຼັງເນາະ. ແມ່ນ. ລົມກັນກ່ອນພີ່ນ້ອງ ຖ້າວ່າໃຜສົນໃຈນ້ອງ. ເວົ້າອີ່ຫຼີບໍ່? ເວົ້າອີ່ຫຼີ ບໍ່ໄດ້ ອີ່ຫຼີ ບໍ່ໄດ້ຕົວະເນາະ. ແມ່ນ. ຢ້ານວ່າມີຜູ້ບ່າວແລ້ວ ບັດມີເຂົາເຈົ້າມາລົມກະເສຍເວລາເນາະ. ບໍ່ມີ ບໍ່ມີ. ບໍ່ມີແທ້ເດ້ພີ່ນ້ອງເອີຍ ສາວດີ. ເຖິງວ່ານ້ອງກະຊິເປັນຫຍັງເກາະ? ສາວມືສອງ. ສາວມືສອງເນາະ ແຕ່ວ່າໃຈຂອງນ້ອງກະຍັງພ້ອມຊິເອົາຢູ່ເນາະ. ແມ່ນ. ຖ້າມີຄົນສົນໃຈກະພ້ອມຄົບເດ້ພີ່ນ້ອງ. ຢາກໄດ້ຜົວ ບ່າວໄທບ່າວລາວກໍໄດ້ເນາະ. ແມ່ນ ໄດ້ເບິດ. ໄດ້ອີ່ຫຼີເນາະ ບໍ່ແມ່ນຄອນເທັນເດ້ ເຮົາເຮັດນີ້ ເຮົາເວົ້ານີ້ເນາະ. ກໍບໍ່ແມ່ນຄອນເທັນແຫຼະເນາະ. ເວົ້າອີ່ຫຼີພີ່ນ້ອງເອີຍ. ເວົ້າແທ້. ຕອນນີ້ເຮົາຢູ່ກັບສາວດີພີ່ນ້ອງ. ເພິ່ນເວົ້າແທ້ແຫຼະວ່າ ຖ້າມີ FC ຫຼືວ່າຄົນໜຸ່ມໄທສົນໃຈນ້ອງກະ ເພິ່ນວ່າມາລົມນຳເນາະ ມາລົມຢູ່ເຮືອນເລີຍ. ເລື່ອງຄ່າສິນສອດ ຄ່າດອງ ຄ່ານັ້ນກະເວົ້າຕາມຫຼັງພີ່ນ້ອງ. ຖ້າວ່າໃຈຕົງກັນ ຫຼືວ່າມັກກັນກະແລ້ວແຕ່ເນາະ. ຖ້າວ່າມີ FC ສົນໃຈນ້ອງນີ້ ນ້ອງຊິເຮັດແນວໃດ? ເພິ່ນໃຫ້ໄປຢູ່ນຳໄປບໍ່ ຫຼືວ່າໃຫ້ຢູ່ນີ້ ໃຫ້ເຮັດເຮືອນນຳກັນຢູ່ໃນບ້ານເຮົານີ້? ອັນກະແລ້ວແຕ່ສະດວກ ຖ້າວ່າອັນນັ້ນກະຢາກຢູ່ນີ້ແຫຼະ ຢາກເບິ່ງພໍ່ແມ່ຫັ້ນນະ. ອໍ ເພິ່ນກະ ພໍ່ແມ່ເຖົ້າ ບໍ່ມີໃຜເບິ່ງແຍງ. ຖ້າວ່າມີໜຸ່ມໄທສົນໃຈນ້ອງກະຮັກໄດ້ ຫຼືວ່າເອົາໄດ້ເນາະ ແຕ່ວ່າຕ້ອງຢູ່ນີ້ ເພາະວ່າພໍ່ແມ່ຂອງເພິ່ນກະເຖົ້າພີ່ນ້ອງເອີຍ ບໍ່ຢາກຢູ່ໄກ. ແມ່ນ ບໍ່ມີໃຜເບິ່ງແຍງ ບໍ່ມີໃຜເບິ່ງແຍງ. ຮັກ ອັນນີ້ຂ້ອຍກໍຕ້ອງຮັກລູກຂ້ອຍນຳເດີ. ແມ່ນ ຄັນຮັກ ເພາະວ່າຂ້ອຍເປັນສາວລູກຕິດ. ແມ່ນເນາະ ຖ້າຮັກສາວດີກໍຕ້ອງຮັກລູກສາວຂອງເພິ່ນນຳເນາະ. ອາລົມດີ ຄົນມັກວ່າ ອາລົມດີເທົ່າໃດ. ເຖິງຊິເປັນສາວມືສອງ ແຕ່ວ່າໃຈຂອງນ້ອງນະເປັນມືໜຶ່ງເນາະ. ຮັກໃຜກໍຮັກ ຢາກໄດ້ຜົວ ຮັກໃຜກໍຮັກແທ້ພີ່ນ້ອງເອີຍ. ຢາກໄດ້ຜົວແຮງ ຕ້ອງການຜົວດ່ວນ ຕ້ອງການຜົວດ່ວນ. ເວົ້າແທ້ເນາະ ບໍ່ແມ່ນຄອນເທັນເນາະ. ເວົ້າແທ້ເດີ ເວົ້າແທ້ພີ່ນ້ອງເອີຍ ບໍ່ແມ່ນຄອນເທັນເດ້ ບໍ່ແມ່ນເຮົາເຮັດ ບໍ່ແມ່ນເຮົາ ຫົວຫັ້ນນະ ບໍ່ແມ່ນເຮົາສ້າງເລື່ອງເດ້ນີ້ເດ້ ມັນເປັນເລື່ອງຂອງແທ້ ເລື່ອງແທ້ທີ່ວ່າເຮົາໄປຖາມນ້ອງໆ. ແຕ່ວ່າຮັກມັກກັນກໍແລ້ວແຕ່ຊຸມສາວດີເນາະ ຊິຮັກໃຜເຮົາກໍບັງຄັບບໍ່ໄດ້ເນາະ. ແມ່ນ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ມີຫຍັງຫຼາຍພີ່ນ້ອງເອີຍ ຝາກກົດຕິດຕາມແດ່ເດີພີ່ນ້ອງ ເຈີກັນຄລິບໜ້າອີກ.